ລິດ 19,720 ເນາະທຸກຄົນ ມື້ນີ້. ແຕ່ກ່ອນນ້ຳມັນນະ ຄອນເພັດນີ້ໃສ່ອັນ 20,000 ກີບນີ້ເຕັມຖັງ. ຂາຍເຄື່ອງຢູ່ຂອງກິນ ຈະມີໂຮງງານໃກ້ນີ້ ກໍຈະມີຄົນມາຢູ່ຊື້ກິນຕອນແລງເນາະ. ຄອນເພັດຫຼົງທາງທຸກຄົນ ລົດຕິດ ເຂົາເຈົ້າອັນເຮັດຈັດງານ ແລ້ວກໍເອົາຂ້າມມາທາງເນາະທຸກຄົນ. ຫຼັງໃຫຍ່ເກີນ ມີບ້ານຄົນພັນ ແມ່ນບໍ່? ອັນນີ້ແມ່ນຕຶກທີ່ວ່າສູງທີ່ສຸດໃນປະເທດລາວໃນຕອນນີ້ເນາະທຸກຄົນ. ແວະຊື້ນ້ຳດື່ມ. ນີ້ເປັນບັນຍາກາດໃນບິກຊີ ທີ່ປະເທດລາວ ວິທະຍາໄລສິລະປະແຫ່ງຊາດລາວ. ສະບາຍດີທຸກຄົນ ຕອນນີ້ເພິ່ນກຳລັງສີດອກເດ້ ຖ້າເບິ່ງ. ສະບາຍດີທຸກຄົນ ຕອນນີ້ພອນເພັດຈະພາທຸກຄົນໄປຕີດອກເນາະທຸກຄົນເນາະ ແລະຈະພາທຸກຄົນເບິ່ງບັນຍາກາດໃນຖະໜົນຫົນທາງໃນນະຄອນຫຼວງວຽງຈັນເນາະທຸກຄົນ. ຈະພາທຸກຄົນຂີ່ລົດນີ້ເບິ່ງຫົນທາງໃນນະຄອນຫຼວງວຽງຈັນເນາະ ວ່າບັນຍາກາດເປັນແນວໃດເນາະ. ໂອເຄທຸກຄົນ ໄປອອກເດີນທາງກ່ອນ. ນີ້ຄືເສັ້ນທາງດົງໂດກເດີທຸກຄົນ. ອັນນີ້ແມ່ນຕຶກທີ່ວ່າສູງທີ່ສຸດໃນປະເທດລາວໃນຕອນນີ້ເນາະທຸກຄົນ ແຕ່ວ່າຍັງສ້າງບໍ່ແລ້ວ. ອັນນີ້ຈະເປັນໂຮງແຮມ ເປັນຫ້າງ ເປັນບ່ອນຫ້ອງປະຊຸມອີ່ຫຍັງຕ່າງໆເນາະທຸກຄົນ. ເພິ່ນກຳລັງສ້າງ ຫ້າງນີ້ແມ່ນປະໄວ້ດົນແລ້ວ ແຕ່ວ່າເພິ່ນຫາກຳລັງເລີ່ມສ້າງເນາະທຸກຄົນ. ຖືວ່າເປັນຕຶກທີ່ສູງທີ່ສຸດໃນປະເທດລາວໃນຕອນນີ້ເນາະທຸກຄົນ. ອັນນີ້ກໍເປັນຫໍປະຊຸມແຫ່ງຊາດເນາະທຸກຄົນ. ເບື້ອງຂວາມືນີ້ ເບື້ອງຂວາມື. ນີ້ເປັນບັນຍາກາດເດີນີ້. ອັນນີ້ແມ່ນໄຟແດງຫໍປະຊຸມ ຢູ່ທີ່ປະເທດລາວເດີນີ້. ທີ່ເຫັນເປັນສາມຕຶກ ສາມສີ່ຕຶກ ມັນບໍ່ຈັກ ບໍ່ແນ່ໃຈຄືກັນ. ນ້ຳມັນຊິເບິດລະເດີ ຊິລອງໄປແວ່ໃສ່ນ້ຳມັນຢູ່ປ້ຳ ປຕທ ເບິ່ງເນາະວ່າມື້ນີ້ລາຄາເທົ່າໃດ. ມື້ນີ້ຮູ້ສຶກວ່າຝົນຊິຕົກແລ້ວ ບໍ່ແມ່ນ ມັນເປັນຊິໄດ້ແຂ່ງຝົນແລ້ວບໍ່ຈັກ ຊິໄປຕີດອກນຳໝູ່. ນີ້ເນາະທຸກຄົນ ທາງໜ້ານີ້ແມ່ນເຂົາເຈົ້າຊິເຮັດຂົວຂ້າມທາງ ຢູ່ທາງໜ້ານີ້ ເປັນຂົວຂ້າມທາງຄືປະເທດໄທນະ ເຂົາກຳລັງເຮັດ. ໂອ້ ຄືວ່າມືດເນາະທຸກຄົນ. ມືດ ໜ້າຈະຝົນຕົກ ມືດເລີຍ. ບໍ່ແມ່ນວ່າເຮັດຊິໄດ້ແຂ່ງຝົນເມືອ. ໃສ່ນ້ຳມັນ ມີລິດ 19,720 ໃສ່ 40,000 ໃສ່ 40,000 ກີບ. ລິດ 19,000. ລິດ 19,720 ເນາະທຸກຄົນ ມື້ນີ້ກໍປະມານເກືອບ 30 ປາຍບາດ 30 ປາຍບາດ ເກືອບ 40 ບາດ. ໃຊ່ ແຕ່ກ່ອນນ້ຳມັນນະ ຄອນເພັດນີ້ໃສ່ອັນ 20,000 ກີບນີ້ເຕັມຖັງ. ອັນນີ້ໃສ່ເກືອບ ປົກກະຕິແມ່ນນ້ຳມັນຍັງໜ້ອຍໜຶ່ງມັນ ຄັນນ້ຳມັນຍັງໜ້ອຍໜຶ່ງນີ້ ໃສ່ເຕັມຖັງແມ່ນປະມານ 60,000 ນີ້ແຫຼະ 50 60 ແຕ່ລະເທື່ອ. ແຕ່ວ່າອັນນີ້ຍັງມີນ້ຳມັນໜ້ອຍໜຶ່ງ ກໍເລີຍໃສ່ 40,000 40,000 ແຕ່ກໍບໍ່ເຕັມ ແຕ່ກໍຫຼາຍຢູ່. ອັນນີ້ແມ່ນເຂດໂພນຄຽງເດີ ເຂດບ້ານໂພນຄຽງ. ໂອ້ ຝົນຊິບໍ່ຕົກນຳຄອນເພັດບໍ່ ດອກນີ້. ຕົກມາແລ້ວຝັ່ງໄທ ອັນນັ້ນແມ່ນຝັ່ງໄທໜ້າຈະຕົກ. ເມືອງຊາຍປະເພດນີ້ກໍເປັນເສັ້ນທາງຫຼວງ ໃນວົງວຽນ 450 ປີ ແຖວທາດຫຼວງ. ອັນນີ້ກໍເປັນເດີ່ນທາດຫຼວງໃນທາງໜ້ານີ້ ຕອນແລງກໍຈະມີຄົນອອກກຳລັງກາຍຫຼາຍເດ້ທຸກຄົນ. ບັນຍາກາດມີຄົນຫຼາຍ ແຕ່ວ່າມື້ນີ້ບໍ່ແນ່ໃຈວ່າຈະມີຄົນຫຼາຍບໍ່ ເພາະວ່າມື້ນີ້ຄືຝົນຕົກ. ຕອນນີ້ກໍເວລາເກືອບປະມານ 5 ໂມງແລ້ວ. ອາກາດຢູ່ທີ່ນະຄອນຫຼວງວຽງຈັນຊ່ວງນີ້ກໍບໍ່ຄ່ອຍຮ້ອນປານໃດເນາະ ເພາະວ່າມີຝົນ ຝົນມາເຮັດໃຫ້ອາກາດບໍ່ຮ້ອນປານໃດເນາະ. ລົດກໍເລີ່ມຕິດ. ນີ້ເປັນຕະຫຼາດຂອງກິນສຸກທາດຫຼວງ ປະເພດນີ້ ຄົນກໍມາຊື້ຢູ່ຊື້ກິນຫຼາຍເນາະ. ນີ້ເດີ່ນທາດຫຼວງ. ໂອ້ ຝົນຊິຕົກອີ່ຫຼີທຸກຄົນ. ວິດຣີສອດນີ້ກ່ອນ ດຽວຖາມໝູ່ແປັບໜຶ່ງ. ໂອເຄທຸກຄົນ ເດີນທາງຕໍ່. ນີ້ກະເສັ້ນທາງແຖວທາດຫຼວງ. ເບື້ອງຊ້າຍມືນີ້ກະເປັນເດີ່ນທາດຫຼວງ ແລ້ວກະທາງໜ້າກະເປັນວັດທາດຫຼວງເດີທຸກຄົນ. ນີ້ວັດທາດຫຼວງ ເບື້ອງຊ້າຍມືວັນເພັດ. ໄປທາງໜ້າກະເປັນໄຟແດງທາດຫຼວງເດີທຸກຄົນ ແຕ່ວ່າວັນເພັດຈະລ້ຽວຂວາ. ແນ່ນອນຫຼາຍກວ່ານີ້ ຕົກແນ່ນອນ ສົງໄສຊິໄດ້ແຂ່ງຝົນແລ້ວ. ອັນນີ້ກະເສັ້ນທາງຮ່ອງແກເດີທຸກຄົນ ບ້ານຮ່ອງແກ ບ້ານຮ່ອງແກ ເສັ້ນທາງ. ໂອ້ ລົມ ລົມຫຼາຍທຸກຄົນມື້ນີ້ ລົມຫຼາຍເດີ. ຕອນນັ້ນວັນເພັດມາຮຽນ ມາຮຽນພາສາ ໄປທ່ຽວມານີ້ຕະຫຼອດ ຮຽນຢູ່ສູນກາງຊາວໜຸ່ມທາງໜ້ານີ້. ໂອ້ໂຫ ທຸກຄົນ ເຫັນເຮືອນຄົນລາວບໍ່? ເຮືອນຫຼັງບັກໃຫຍ່ ຄົນລາວເດ້ ຫຼັງໃຫຍ່ເກີນ. ມີບ້ານຄົນຫັ້ນ ເຫັນບໍ່ທຸກຄົນ? ເຮືອນຄົນລາວ ຫຼັງບັກໃຫຍ່ ເຫັນບໍ່? ແພງບໍ່? ຫຼັງບັກໃຫຍ່. ບໍ່ແມ່ນຊິຝົນຮຳກ່ອນຊິໄປຮອດເດີ່ນຈີດອກບໍ່ຈັກ. ດຽວໃຫ້ຮຳກ່ອນ ໄປຮອດເດີ່ນນະ. ຊ່ວງນີ້ຝົນນະ ຝົນລະບໍ່ເຊົາເລີຍ ຝົນຕົກລິນ ຕົກຫຼາຍຊົ່ວໂມງເຊົາ. ແຕ່ກ່ອນນະ ບ່າວເພັດມາຮຽນຢູ່ທາງໜ້ານີ້ເນາະ ສູນກາງຊາວໜຸ່ມເມືອງຂວາ. ແຕ່ເຂົາເຈົ້າຍັງເປີດສອນຢູ່ແຫຼະ. ດຽວລໍດູກ່ອນ. ປົກກະຕິມື້ຂາຍເລກ ເຂົາເຮັດຄົນຂາຍເລກຕາມແຄມທາງນີ້ຫຼາຍ ແຕ່ວ່າມື້ນີ້ ເຮົາເຫັນເຂົາເຈົ້າຂາຍດອກໄມ້. ນີ້ວັນສິນ 8 ຄ່ຳນີ້ 8 ຄ່ຳນີ້ ເຂົາຂາຍດອກໄມ້ເນາະ ລັດໄປຊື້ນີ້. ເປັນໄປໄດ້ບໍ່? ລົດກະເລີ່ມຫຼາຍຕອນແລງ ບໍ່ວ່າຈະເປັນມື້ວັນເສົາ ຫຼືວ່າມື້ຫຍັງກະ. ຕ້ອງລະວັງ ຄຸຍໄຟແດງອັນນີ້. ໃຕ້ ອັນນີ້ ບ້ານໂພນພັນໃຕ້. ເຂດບ້ານໂພນພັນ ມີໂພນພັນໃຕ້ ໂພນພັນເໜືອ. ອັນນີ້ມືດເນາະທຸກຄົນ 5 ໂມງ 5 ໂມງປາຍໜ້ອຍໜຶ່ງກໍມືດຢູ່. ມີພາຍຸເຂົ້າລາວເນາະ. ໂອ້ຍ ພອນເພັດຊິບໍ່ໄດ້ແຂ່ງຝົນເມືອບໍ່? ມັນຈະໄດ້ແຂ່ງຝົນເມືອອີກ ເພາະວ່າຕອນໜຶ່ງຫັ້ນມາແຂ່ງ ມາຕີດອກກັບໝູ່ກໍໄດ້ແຂ່ງຝົນກັບ ແຕ່ບໍ່ໄດ້ຖ່າຍຄລິບເນາະຊ່ວງນັ້ນ ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ. ບ້ານຄົນລາວກໍຈະປະມານນີ້ແຫຼະທຸກຄົນ ບ້ານຄົນລາວໃນຕົວເມືອງເດີ ອັນນີ້ໃນຕົວເມືອງນະຄອນຫຼວງວຽງຈັນ. ບ້ານຄົນລາວໃນເຂດນອກກໍຈະມີຄວາມແຕກຕ່າງນີ້ຫຼາຍເນາະທຸກຄົນ. ດຽວແວະຊື້ນ້ຳແປັບໜຶ່ງ. ແວະຊື້ນ້ຳໄປກິນ ເຂົ້າບິກຊີ. ແວະຊື້ນ້ຳດື່ມ. ນີ້ເປັນບັນຍາກາດໃນບິກຊີທີ່ປະເທດລາວ. ຕຸກລິດເຄິ່ງ ນ້ຳດື່ມ ຕຸກລິດເຄິ່ງແມ່ນອັນ 5500 ກີບ ປະມານ 10 ບາດນີ້ແຫຼະທຸກຄົນ. ລຸຍຕໍ່ ຮອດແລ້ວ ຝົນກໍຊິຕົກ. ໂອ້ ທາງໜ້ານີ້ເປັນຕະຫຼາດເດ້ທຸກຄົນ. ທາງໜ້ານີ້ເປັນຕະຫຼາດ ເປັນໂຮງງານ ມີຂອງມາຂາຍ ຂອງກິນຫຼາຍ. ໂອ້ ລົມແຮງຂະໜາດທຸກຄົນ. ຮັບປະກັນວ່າຝົນຊິຮຳຫົວພອນເພັດ. ລົດຕິດ ເຂົາເຈົ້າອັນເຮັດຈັດງານ ແລ້ວກໍເອົາຂ້າມມາທາງເນາະທຸກຄົນ. ໜ້າຈະເປັນງານອີ່ຫຍັງຈັກຢ່າງ ແຕ່ວ່າເຮັດໃຫ້ລົດຕິດຫຼາຍເນາະ ຢູ່ເສັ້ນທາງອັນ ເອົາເກືອບເຄິ່ງເລນເນາະທຸກຄົນ. ມີສາມເລນ ມີສອງເລນ ແຕ່ວ່າເກືອບເຄິ່ງ. ນີ້ທຸກຄົນ ພອນເພັດ ພອນເພັດຫຼົງທາງທຸກຄົນ. ດຽວກັບໄປອີກກ່ອນ. ບໍ່ໄດ້ມາດົນແລ້ວຫຼົງທາງ. ເຫັນບໍ່ທຸກຄົນ? ເຂົາເຈົ້າຈັດງານແລ້ວ ກໍບໍ່ນັ້ນດອກເນາະ ເພາະວ່າ ກໍບໍ່ວ່າເຂົາເຈົ້າດອກ ເພາະວ່າມັນເຮືອນເຂົາເຈົ້າຕິດແຄມທາງ ແລ້ວມັນແຄບ ແລ້ວມີງານຈຳເປັນ ກໍບໍ່ເປັນຫຍັງເນາະທຸກຄົນ. ຂົ້າໃຈເຂົາເຈົ້າ. ແຕ່ວ່າລົດເບື້ອງນີ້ບໍ່ຄວນທີ່ຈະຈອດເດ້ ເພາະວ່າມັນແຄບປານນີ້. ໂອ້ຍ ຢູ່ທາງຊິວ່າ ລ້ຽວຂວານີ້ຖືກຕ້ອງ. ຂີ່ກາຍເມື່ອກີ້ນີ້ ເຂົາເຈົ້າມາຊື້ຢູ່ຊື້ກິນເນາະທຸກຄົນ ຕອນແລງ. ຂາຍເຄື່ອງຢູ່ຂອງກິນ. ອັນນີ້ເປັນຕະຫຼາດເດ້ ອັນນີ້ຈະມີໂຮງງານໃກ້ນີ້ ກໍຈະມີຄົນມາຊື້ຢູ່ຊື້ກິນຕອນແລງເນາະ ຫຼາຍຄົນມາຊື້ຢູ່ຊື້ກິນ. ນີ້ບັນຍາກາດຕະຫຼາດ ໂອ້ ມີອາຫານຫຼາຍຢ່າງເລີຍ. ສະຖາບັນ ຮອດແລ້ວທຸກຄົນ. ດຽວບ່າວເພັດລ້ຽວຂວາເຂົ້າໄປນີ້ເນາະ ບ່ອນທີ່ເຮົາໄປຕີດອກ ຕີດອກປີກໄກ່ ຫຼືວ່າແບດມິນຕັນເນາະ. ຮອດແລ້ວທຸກຄົນ. ວິທະຍາໄລສິລະປະແຫ່ງຊາດລາວ. ນີ້ ຮັລໂຫຼ ຢູ່ໃສ? ກຳລັງອອກໄປເຈົ້າ. ມີໃຜມາຮອດແລ້ວນີ້? ກູຢູ່ນີ້ລະ. ບັກກ້າຊິຮອດແລ້ວເພິ່ນວ່າ. ຕີ 100% ເນາະ ກູມານີ້ແລ້ວໄດ໋ນີ້. ແມ່ນຝົນຮຳເມືອບໍ່ຈັກ. ບໍ່ຮຳດອກ ມັນຢະ ມັນຂູ່ຊື່ ມັນບໍ່ຕົກດອກ. ໂອເຄ ໄປທຸກຄົນ ເຂົ້າໄປນີ້ເນາະ ມັນມີເດີ່ນຢູ່ຂ້າງຫຼັງ ເດີ່ນຢູ່ຂ້າງຫຼັງ ເດີ່ນຕີດອກ ຕີໄກ່ເນາະທຸກຄົນ ຢູ່ທີ່ວິທະຍາໄລສິລະປະແຫ່ງຊາດເນາະທຸກຄົນ. ຖືວ່າໃຫຍ່ເດ້ ເປັນຕຶກໃຫຍ່ລະ ເຮົາມາຕີຢູ່ຫຼັງນີ້ເນາະ. ຝົນຮຳອີກແລ້ວມື້ນີ້. ເຮົາຕີຢູ່ນີ້ເນາະ ຕີເລີຍ ສູນທັກສະການເວົ້າ ການເຈລະຈາ. ດຽວຈອດລົດໄວ້ນີ້ກ່ອນ. ຝົນຕົກ. ເຊິ່ງຄ່າເດີ່ນແມ່ນຄົນລະ 25,000 ກີບນະທຸກຄົນ. ມາທຸກຄົນ ຕີດອກເດີ. ສະບາຍດີທຸກຄົນ ຕອນນີ້ເພິ່ນກຳລັງຈະຕີດອກເດີ ຖ້າເບິ່ງ. ໂອເຄທຸກຄົນ, ຄລິບນີ້ພອນເພັດກະພາທຸກຄົນຂີ່ລົດຈັກເບິ່ງໃນນະຄອນຫຼວງວຽງຈັນເນາະ, ເບິ່ງເສັ້ນທາງ, ເບິ່ງເຮືອນຊານບ້ານຊ່ອງໃນນະຄອນຫຼວງວຽງຈັນ ແລ້ວກະພາທຸກຄົນມາຕີດອກປີກາຍເນາະທຸກຄົນ. ວິດີໂອນີ້ພອນເພັດກະຈະໄດ້ຈົບໄວ້ພຽງສ່ຳນີ້ເດີ, ເຈີກັນໃໝ່ໃນ EP ໜ້າເດີທຸກຄົນ. EP ໜ້າຍັງຈະພາທຸກຄົນຕີດອກອີກເນາະ, ເພາະວ່າຄລິບນີ້ມັນຍາວທຸກຄົນ. ດຽວເພັດຈະເຮັດ EP ແຍກອີກເນາະ. ຢ່າລືມກົດໄລ ກົດ Subscribe ໃຫ້ຊ່ອງພອນເພັດແດ່ເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເດີ.